ຍາມແລງໆໝົດທຸກຄົນພີ່ນ້ອງເອີຍເນາະ. ເອົາ ມື້ນີ້ກະບ່າວເກດມີໝາກແຕງດີໆມາແນະນຳເລີຍເນາະ ເພື່ອວ່າຜູ້ທີ່ກິນແຕງໂມຊົນອ້ອຍແລ້ວຮູ້ສຶກວ່າປວດທ້ອງເຈັບທ້ອງຫັ້ນນະພີ່ນ້ອງເອີຍ. ມື້ນີ້ບ່າວເກດມີໝາກແຕງມາແນະນຳເນາະ ກິນແລ້ວກະຮູ້ສຶກວ່າສະບາຍ ບໍ່ເຈັບບໍ່ປວດທ້ອງຫັ້ນນະພີ່ນ້ອງເອີຍ. ນີ້ຄືວ່າໝາກແຕງບ່າວເກດເລີຍເນາະ ຢູ່ໂຊນເນາະ ຄືວ່າບ່າວເກດປູກນີ້ບໍ່ໄດ້ໃສ່ປຸຍເນາະ ມີແຕ່ໃສ່ປຸຍຄອກຫັ້ນແຫຼະ ແບບທຳມະຊາດພີ່ນ້ອງເອີຍ ໃສ່ຂີ້ແບ້ ຂີ້ງົວ ຂີ້ຄວາຍເຮົານີ້ນະ ນີ້ ແລ້ວບ່າວເກດຊິມາແນະນຳເນາະ ມາຊື້ກິນເລີຍເນາະ ຮັບປະກັນເນາະວ່າບໍ່ມີຄຳວ່າປວດທ້ອງເຈັບທ້ອງເນາະພີ່ນ້ອງເນາະ. ບໍ່ຄືໝາກແຕງຊົນອ້ອຍເຂົາໃດ ເຂົາໃສ່ປຸຍນະ ໝາກແຕງບ່າວເກດນີ້ຖືວ່າ ໂອ້ຍ ບໍ່ມີຄຳວ່າເຈັບທ້ອງປວດທ້ອງເນາະ ກິນແລ້ວກະແຊບຢ່າງດຽວພີ່ນ້ອງເອີຍ. ຕອນນີ້ບ່າວເກດກະຢູ່ໂຊນຍາມແລງໆພີ່ນ້ອງເອີຍ ອອກມາປິດແຕງເນາະ ຊິເອົາເມືອບ້ານພຸ້ນແຫຼະເນາະພີ່ນ້ອງເອີຍ. ເອົ້າ ເພື່ອວ່າຜູ້ທີ່ວ່າບໍ່ຮູ້ເນາະວ່າບ່າວເກດຢູ່ບ້ານໃດຫັ້ນນະພີ່ນ້ອງເອີຍ ກໍຄືວ່າເນາະ ຢູ່ບ້ານວຽງໄຊເດີພີ່ນ້ອງເດີ ຢູ່ບ້ານວຽງໄຊເນາະ ບ້ານໃກ້ບ້ານຄຽງມາຊື້ໄດ້ເນາະ ບ່ອນໄກບໍ່ຮັບສົ່ງໄດ້ເນາະ ຮັບສົ່ງໄດ້ແຕ່ພາຍໃນບ້ານວຽງເທົ່ານັ້ນພີ່ນ້ອງເອີຍ. ຖ້ານອກບ້ານນີ້ຖືວ່າບ່າວເກດກໍວຽກຫຼາຍເນາະ ກໍເລີຍບໍ່ສາມາດໄປສົ່ງໄດ້ພີ່ນ້ອງເອີຍ. ສາມາດມາຊື້ເອງໄດ້ເລີຍເນາະ ຢູ່ເຮືອນບ່າວເກດເດີພີ່ນ້ອງເດີ ນັບຕັ້ງແຕ່ມື້ອື່ນເປັນຕົ້ນໄປຫັ້ນນະ ເພາະວ່າຕອນນີ້ບ່າວເກດອອກມາປິດນີ້ ມັກໜ່ວຍໃຫຍ່ເອົາໜ່ວຍໃຫຍ່ ມັກໜ່ວຍເອົາໜ່ວຍພີ່ນ້ອງເອີຍເນາະ. ໝາກແຕງ ໂອ້ ງາມໆເລີຍນີ້ ຍັງບໍ່ໝົດພຸ້ນພີ່ນ້ອງເນາະ ຢູ່ໂຊນກໍປິດຍັງບໍ່ເບິດນີ້. ເອົາ ຝາກເຖິງຜູ້ທີ່ວ່າເນາະ ກິນແຕງໂມແລ້ວປວດທ້ອງເຈັບທ້ອງເນາະ ບາດນີ້ບໍ່ຕ້ອງໄປຊົນນຳແຕງຊົນອ້ອຍໄດ໋ພີ່ນ້ອງເອີຍ ເພາະວ່າບ່າວເກດມີແຕງປູກແບບທຳມະຊາດມາແລ້ວພີ່ນ້ອງເອີຍ ຖືວ່າກິນແຊບເນາະ ບໍ່ເຈັບທ້ອງເຈັບໄສ້. ມາເລີຍພີ່ນ້ອງເອີຍ ມາເດີ ມາເດີ ນີ້ ມາຊື້ແຕງນຳບ່າວເກດເດີ. ແຕງໂມນີ້ ໂອ້ຍ ມີແຕ່ໜ່ວຍໃຫຍ່ໆເລີຍພີ່ນ້ອງ ມື້ນີ້ເນາະ ແຊບໆເລີຍພີ່ນ້ອງເອີຍ. ໄປ ມີແຕ່ພຸ້ນແຫຼະເນາະພີ່ນ້ອງເອີຍ ເຮົາໄປຊື້ເອົາຢູ່ບ້ານເນາະ ເພາະວ່າບ່າວເກດຕອນນີ້ກະຊິເອົາຄົນມາແຕງຂຶ້ນລົດເມືອບ້ານເນາະພີ່ນ້ອງເນາະ. ຖ້າວ່າຜູ້ໃດຢາກໄດ້ເນາະ ກະສາມາດໄປເອົາຢູ່ເຮືອນໄດ້ເດີພີ່ນ້ອງເດີ ຢູ່ບ້ານວຽງໄຊເນາະ. ໄປ ບາດນີ້ ພຸ້ນແຫຼະ ບາດນີ້ເຮົາພົບພໍ້ກັນຢູ່ບ້ານພຸ້ນແຫຼະເນາະ ເອົາໝາກແຕງເຮົາໄປຂາຍກ່ອນພີ່ນ້ອງເອີຍ.